ມີແຕ່ຜົວຜູ້ດຽວໄປຫາເງິນເນາະ. ແມ່ນ. ຫາເງິນເປັນລູກນ້ອງຫວຽດນະ. ແມ່ນ. ໂອ້ ຜົວຢາກຕາຍແລ້ວ. ຮະ? ມັນຢາກຕາຍແລ້ວ ຫາເງິນ ຫາເງິນ. ຜົວລາວນະເມື່ອຍຈົນຊິຕາຍແລ້ວ ຄວາມໝາຍ ຄວາມໝາຍ ຫາເງິນລ້ຽງລູກ. ແມ່ນ. ຕ້ອງໄດ້ແປໄດ້ພີ່ນ້ອງເອີຍ ເພາະວ່າລາວເປັນຄົນລາວເທິງເນາະ. ແມ່ນ ກະຊິນ້ຳກິນຢູ່ ນ້ຳກຳບໍ່ນີ້? ນ້ຳກຳແລ້ວ. ອ້າວ ນ້ຳກິນແລ້ວ. ຜິດກຳຫັ້ນແຫຼະ. ກິນດີຜິດກຳເນາະ. ກິນແລ້ວມັນເປັນລະລອຍ ມັນເປັນທີ່ຈັງ. ຈັງແລ້ວລຸກບໍ່ໄດ້ ໜັກກວ່າຕົນກວ່າໂຕ ນີ້ໜັກຫົວໜັກຫາ ວິນຫົວວິນຫາ. ໂອ້ ມັນກິນແລ້ວ ລຸກບໍ່ໄດ້ ຂາມເລີຍ. ຮະ? ກິນກັບເຂົ້າ. ກິນມະຂາມກັບເຂົ້າ. ຂາມດິບນີ້. ແມ່ນ. ເຈົ້າຊ່າງເຮັດເນາະ. ຕຳແຈ່ວລະກິນມະຂາມກັບເຂົ້າ. ກິນກັບເຂົ້າ ກິນໄດ້ບໍ່ອີ່ມ. ໂອ້ ກິນແນວໃດກໍບໍ່ອີ່ມ. ບໍ່ອີ່ມ ບໍ່ມີຂອງກິນມີຢາ. ໂອ້ຍ ພີ່ນ້ອງ ໄປຖ້າ ຕາຍຕົງ ຊີວິດນີ້ພີ່ນ້ອງເອີຍ ໂອ້ ເປັນໄປ ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເນາະ. ພີ່ນ້ອງ ຢູ່ເຮືອນຂອງນ້ອງລອຍພີ່ນ້ອງ. ພີ່ນ້ອງເອີຍ ອັນນີ້ກໍເຮືອນຂອງປູ່ຂອງຍ່າ ຢູ່ຈັ່ງໃດນະ. ເຮືອນຜົວ ມານຳຜົວ. ຄື ກ່ອນອື່ນຊື່ຂອງເຈົ້ານະ ນາງລອຍເນາະ. ນາງລອຍ ນາງລອຍ. ນີ້ໆໆ ພີ່ນ້ອງ ເອົ້າ ແລະພໍ່ແມ່ຕາຍແຕ່ຍັງນ້ອຍ. ແຕ່ຍັງນ້ອຍໆ ນີ້ສ່ຳນີ້. ສະບາຍດີ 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 ສະບາຍດີລະ. ເອີ ສະບາຍດີ ງາມແທ້. ແຕ່ເຈົ້າກໍຫຸ່ນຜອມຫາເນາະ. ແມ່ນ. ບໍ່ບອດຖາມແຕ່ຕົ້ນໂລດ ບໍ່ບອດ. ຂ້ອຍຊິເລີ່ມແຕ່ຕົ້ນເລີຍລະ ເພື່ອໃຫ້ FC ຜູ້ທີ່ເຂົ້າມາໃໝ່ເພິ່ນເບິ່ງ ຜູ້ທີ່ ແມ່ນ FC ເຮົາຫັ້ນນະ. ໂດຍ ເພາະວ່າຍັງງົງໆຢູ່ເດ້. ແມ່ນ ຂ້ອຍກໍງົງຄືກັນ ຂ້ອຍກໍຍັງບໍ່ໄດ້ເຂົ້າໃຈລາຍລະອຽດປານໃດ. ໂດຍ. ເພາະວ່າເຫັນນ້ອງກໍຍັງນ້ອຍຫັ້ນນະ ເພາະວ່າມີລູກສາມແລ້ວຫັ້ນນະ ກໍຊິບໍ່ເຂົ້າໃຈນີ້. ລູກຜູ້ກົກຫຼືຜູ້ກາງທີ່ຕາຍໄປນະ? ຜູ້ກົກ. ຜູ້ກົກເລີຍ. ແມ່ນ. ໄດ້ຢູ່ບ້ານນີ້ບໍ່ ຫຼືຢູ່ໃສ? ຢູ່ບ້ານນີ້ແລ້ວ. ໄດ້ຢູ່ນີ້ເລີຍ? ແມ່ນ. ຈັກປີແລ້ວເຈົ້າມາຢູ່ນີ້? ຂ້ອຍນີ້ ໂອ້ຍ ຫຼາຍເລີຍ ຫຼາຍປີເລີຍ. ຮອດແລ້ວບໍ່ 5 ປີ? ຮອດນະ. ຫື? ຮອດ. ຮອດ 5 ປີແລ້ວ. ແມ່ນ. ເຈົ້າອາຍຸຮອດ 15 ປີ ມາຢູ່ພີ້ເຮັດໄດ້ຈັ່ງຮອດ 5 ປີ? ຢູ່ພີ້ແຫຼະ ຂ້ອຍຢູ່. ແບບວ່າ ມາແຕ່ສາເຫດທີ່ເອົາຜົວແຕ່ຍັງນ້ອຍນະ ໃຫ້ຜົວເບິ່ງຜົວແຍງ ພໍ່ແມ່ເສຍເບິດແລ້ວ. ພໍ່ແມ່ເສຍແລ້ວເຈົ້າເອົາຜົວເລີຍບໍ່? ຂ້ອຍເອົາຜົວເລີຍ. ເພື່ອ ແລະ ເພິ່ນໄປແຕ່ງມານະ ຄ່າສິນສອດຄ່າດອງນະເທົ່າໃດ ເພິ່ນໄປແຕ່ງມາເຮືອນເພິ່ນນະ? ບໍ່ໄດ້ຫຼາຍນະ ລ້ານໜຶ່ງ. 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 ລ້ານກີບເຮົານີ້? ລ້ານກີບ. ແລ້ວງົວຄວາຍຄຳມີບໍ່? ຄຳບໍ່ມີ. ງົວເດ້? ງົວມີ. ງົວຈັກໂຕ? ໂຕດຽວ. ຄວາຍເດ້? ຄວາຍກິນ. ມີບໍ່? ມີ. ລຳບາກໃຈໄດ໋ ຂ້ອຍມາເຫັນແບບນີ້ ຂ້ອຍໄປຖາມຄົນຂ້າງບ້ານວ່າ ເຈົ້າບໍ່ໄດ້ກິນຫຍັງເລີຍ ເປັນອາຫານບໍ່ແຕ່ລະມື້? ບໍ່ໄດ້ກິນຫຍັງເລີຍ ຢູ່ຊື່ແບບນີ້ແລ້ວ ກິນແຕ່ນ້ຳນີ້ແລ້ວ. ກິນແຕ່ນ້ຳ. ຢາກເຂົ້າແລ້ວໄປກິນນ້ຳອີກ. ຢາກເຂົ້າແລ້ວໄປກິນນ້ຳ. ຢາກເຂົ້າ ບໍ່ມີຂອງກິນແລ້ວ ຫາແລ້ວ ບໍ່ມີຜົວເດ້ ບໍ່ໄດ້ໄປຫາຢາ. ຂໍອະນຸຍາດເດີພີ່ນ້ອງ ເອົາແຂນມາແລກັນດູ ນ້ອຍໃຫຍ່ສ່ຳໃດ. ໂອ້ຍ ບໍ່ບອດເນາະ. ເພິ່ນບໍ່ໄດ້ກິນເຂົ້າກິນນ້ຳ ຈ່ອຍກະລຳກຳ ແລ້ວກະ ລູກບັດກິນນົມອີກ ລູກບັດກິນນົມ. ຄັນທຽບໃສ່ແຂນເມຍຂ້ອຍຢູ່ບ້ານນີ້ ແຂນລາວໃຫຍ່ກວ່າຂ້ອຍຫຼາຍ. ຄົນບໍ່ມີອາຫານເນາະ. ຂາດສານອາຫານແລ້ວ ບໍ່ບອດ ໃຫ້ເຈົ້າຟັງ ໃຫ້ເຈົ້າຄິດວ່າ ລາວຢາກກິນເຂົ້າ ລາວກໍໄປກິນນ້ຳແທນ ບໍ່ມີຫຍັງກິນ. ບໍ່ມີຫຍັງກິນ. ຫັ້ນເດ. ຢາກ ຢາກເຂົ້າຫັ້ນ ບໍ່ມີຂອງກິນແລ້ວ. ໄປກິນນ້ຳ. ໄປກິນນ້ຳຕົ້ມຫັ້ນ ນອນ. ຫັ້ນເດ. ຂ້ອຍຢາກນອນ. ລູກສາມຄົນນີ້ນີ້ ເຈົ້າລ້ຽງເອງເລີຍບໍ່ນ້ອງຫຼ້າ? ຂ້ອຍລ້ຽງເອງ ລູກ. ປາດ ງຶດ ຮູ້ຈັກວິທີລ້ຽງເນາະ. ຖືວ່າເກັ່ງຢູ່ ນ້ອງເພິ່ນ ຍອມຮັບວ່ານ້ອງເກັ່ງເດີນ້ອງ ແລ້ວລ້ຽງລູກລ້ຽງເຕົ້າໄດ້. ນ້ອງຫຼ້າຄືບໍ່ໄປຢູ່ນຳແມ່ຍ່າບໍ່ແລ້ວກໍໄດ້? ບໍ່ແລ້ວ ບໍ່ຢາກໄປຢູ່. ແມ່ນອີ່ຫຼີບໍ່ ຄົນຂ້າງບ້ານວ່າບໍ່ຖືກກັນກັບອ້າຍຜົວບໍ່? ແມ່ນ. ເປັນຈັ່ງໃດນ້ອງຫຼ້າ? ແບບບ້ານ ເຮົາມັນທຸກເນາະ. ໃຫ້ມັນທຸກ. ແລ້ວກໍເລີຍອັນນີ້ແນ່ເນາະ ກໍເລີຍອອກມາຢູ່ຕ່າງຫາກ ຢູ່ຂອງເຮົາເອງວ່າຊັ້ນຊະ. ແມ່ນ. ໂອ້ ເຮືອນເຮົາເອງກໍໄດ້. ແມ່ນ ຈຳເປັນເດ້ບ່າວບອດເອີຍ ເຮືອນແບບໃດຊ່ຳໃດກໍຕ້ອງຢູ່ໄດ໋ ເຮົາມັນທຸກ. ແມ່ນ. ໄປຢູ່ກັບໝູ່ແຫຼະ ຢ້ານໝູ່ເວົ້າໝູ່ຕິແຫຼະ ເຮົາອອກມາຢູ່ເອງອະ ໃຄແນ່. ລົດເຮົາ. ເວົ້າພາສາບ້ານເຈົ້ານີ້ ຂ້ອຍຟັງນຳບໍ່ເຂົ້າໃຈເລີຍດຽວນີ້. ເຈົ້າຢ່າເວົ້າແມ. ເຈົ້າບໍ່ຮູ້ບໍ່? ລົດມາແລ້ວ. ຢ່າເວົ້າແມ. ຫ້າມບຸກແບບນັ້ນນະ ສຽງເວົ້າພາສາບ້ານຕົວເອງແລ້ວໝູ່ບໍ່ເຂົ້າໃຈ. ກໍຄືສະຫຼຸບໄດ້ວ່າເຮືອນຫຼັງນີ້ນະ ເປັນເຮືອນປູ່ຍ່າແຕ່ເກົ່າແຕ່ແກ່. ເຮືອນດຶກດຳບັນ. ແມ່ນ. ແລະດິນດອນດອນຫຍ້ານີ້ ຂ້ອຍຖາມ ມີຢູ່ພູດຂອງໄທເຈົ້າ ແຕ່ວ່າເຈົ້າບໍ່ຮູ້ ແມ່ນບໍ່? ຂ້ອຍບໍ່ຮູ້. ເຈົ້າເປັນໃພ້ເຂົາ. ແມ່ນ. ຕ້ອງຖາມຜົວລາວ. ຖາມຜົວ. ເຈົ້າມາຢູ່ນຳຜົວ ຜົວພາຢູ່ພາກິນເນາະ. ແມ່ນ. ພໍ່ແມ່ກໍຕາຍເບິດແລ້ວ. ຕາຍໝົດແລ້ວ. ຢ່າງນີ້ຕ້ອງເຂົ້າໄປສຳພາດທີ່ນ້ອງລາວຢູ່ບ້ານໃຫຍ່ພ້ອມມື້ໜ້າ. ແມ່ນ. ນ້ອງລາວກໍຂໍເຂົ້າຄືກັນ. ພີ່ນ້ອງ ເຮົາຕ້ອງຖາມຂໍ້ມູນຈາກນ້ອງ ແລ້ວຈັ່ງເຂົ້າໄປຫາພີ່ນ້ອງລາວ. ກ່ອນອື່ນກໍ ແມ່ນຫຍັງມັດໃນແຂນລູກນະ? ບໍ່ໃຊ່. ນັ້ນແຫຼະ ຄືເສັ້ນຜົມແມ່ນບໍ່? ຂອງແທ້ແຫຼະ. ນີ້ແຫຼະຂອງແທ້. ຂອງແທ້. ແທ້. ແມ່ນຫຍັງລະເປັນຂອງແທ້ນ້ອງ? ຫອຍພີງກ້ອຍບໍ່? ຄວາຍ. ຮະ? ຜົມ. ບໍ່ ແລ້ວວ່າແບບຂອງດີ ແຕ່ກີ້ມີເດ້ ຜູ້ເຖົ້າເພິ່ນເອົາມາຜູກແຂນເນາະ. ພີງກ້ອຍ ພີກັນຊ້າງ. ເດັກນ້ອຍນີ້ ຜົມພີງກ້ອຍນະເພິ່ນເອີ້ນນະ. ມີບໍ່? ອັນນີ້ນະ ເປັນຜົມຜູ້ໃຫຍ່ເພິ່ນບໍ່? ຜົມຜູ້ເຖົ້າຜູ້ແກ່. ແມ່ນ. ແລ້ວວ່າມີຂອງໂບລານແບບນັ້ນ ຊື້ເສັ້ນລະລ້ານບາດເດ້ ເຂົາຊື້ ບໍ່ແພງເດ້. ເປັນຕາອີ່ຕົນເນາະພໍ່ແພດ. ແມ່ນ. ລູກນີ້ແພງບໍ່ເຈົ້າກໍໄດ້? ແພງ. ບໍ່ດື້ ບໍ່ດື້ລະ. ຢ່າດື້ເດ້. ບໍ່ສົນເດີລະ. ນີ້ນະ ເອົາຜົມໄປດູໜ້ອຍ. ເອົາຜົມເນາະ ໂອ້ຍ ຢາຈະເອົາຕົ້ມ. ແຕ່ລະມື້ນີ້ມີແຕ່ຜົວຜູ້ດຽວໄປຫາເງິນເນາະ. ແມ່ນ. ຫາເງິນເປັນລູກນ້ອງຫວຽດນະ. ແມ່ນ. ຜົວຢາກຕາຍແລ້ວ. ຮະ? ມັນຢາກຕາຍແລ້ວ ຫາເງິນ ຫາເງິນ. ຜົວລາວນະ ເມື່ອຍຈົນຊິຕາຍແລ້ວ ຄວາມໝາຍ. ຄວາມໝາຍ ຫາເງິນລ້ຽງລູກ. ແມ່ນ. ຕ້ອງໄດ້ແປໄດ້ພີ່ນ້ອງເອີຍ ເພາະວ່າລາວເປັນຄົນລາວເທິງເນາະ. ແມ່ນ ກະຊິບໍ່ອັນນັ້ນປານໃດເນາະ ບໍ່ຊັດເຈນປານໃດ ສຳນຽງການເວົ້າການຈາກໍໄດ້ ພີ່ນ້ອງຕ້ອງໄດ້ແປໄດ້ນີ້ເອົາ. ພໍດີສ່ຳກັນລະເດ້ກັບລູກ 3 ປີນະ ດຽວນີ້ນະ. ຢ່າຕີງພໍ່ແພດ ຕີງຢູ່ຫັ້ນ. ພໍ່ຈ້ອຍເພິ່ນໄປໃສນີ້ ເພິ່ນຄຽດເຮົາບໍ່? ຄຽດຫຼາຍຕັດຄລິບ. ອຶ້ງເລີຍເນາະ. ພໍ່ຈ້ອຍເປັນຫຍັງ? ຮະ? ຖາມຕໍ່ເລີຍບໍ່ບອດເອີຍ ວິຖີຊີວິດຂອງລາວຢູ່ແຕ່ລະມື້ນະ ຖາມຕໍ່ໄປ. ບໍ່ເຄີຍອຶ້ງ ດຽວເຫັນເຮືອນຊານລ້ານແປ້ນຢູ່ກໍໄດ້. ຝົນຕົກແຮງໆ ບໍ່ຮົ່ວບໍ່ ຫຼືວ່າຈັ່ງໃດ ຖາມດູບໍ່ບອດ? ຮົ່ວ ປຽກໝົດ. ຍາມໜາວຖ້າເຈົ້າຢູ່ແບບໃດນີ້ ບໍ່ມີຜ້າຫົ່ມຜ້າຮອງນີ້? ຍາມໜາວ ແມ່ນ ເຕີມໜັງເສື້ອ. ຮະ? ເຕີມເສື້ອ ເຕີມ ເຕີມເສື້ອ ເຕີມເສື້ອນີ້. ໂອ້ ເຂົ້າກໍຊິເບິດແລ້ວຫັ້ນເນາະ. ຊິໝົດແລ້ວ. ເອີ ຮົ່ວເນາະ ອັນນີ້ກໍໄດ້ ຂະໜາດຝົນຕົກໜ້ອຍດຽວ. ເຮືອນເຊລົ້ມແຮງອີ່ຫຼີ. ແນວຢ້ານເວລາລົມມາແລ້ວມັນກຸ້ຍລົງນະ ຄ່ອຍດິນລົ້ມແບບນັ້ນ. ເປັນໃດ ເຮືອນລົງໜາ ຫຍອກກັນໃນທີມງານກໍໄດ້ ໂອ້ຍເນາະ. ບໍ່ໄດ້ຫຍອກກັນເນາະ ເວົ້າໄປທົ່ວທີມເນາະ. ເອີ ໜັກໃຈ ໃນເມື່ອເຫັນແບບນີ້. ໃຄແດ່ແຕ່ລາວລ້ຽງລູກເປັນ ລູກລາວອຸ້ຍໆຢູ່ ຂີ້ຮ້າຍກະໂຕເບິດ. ອັນນີ້ຫາກໍໄດ້ 2 ເດືອນນີ້ເນາະ. ແມ່ນ. ຜູ້ນ້ອຍໆແຮງນີ້ ກໍຖືວ່າກ້ຽງແລ້ວນີ້ 2 ເດືອນນີ້. ກໍຖືວ່າເຈົ້ານີ້ເກັ່ງເລີຍວ່າ ລ້ຽງລູກລ້ຽງເຕົ້າຈົນ ມາພີ້ນາງນ້ອຍນະ. ຈຸບໃຫ້ກ່ອນ ມາຈຸບລອງໄດ້ໄປຄຳກ່ອນ. ລາວຢູ່ແຕ່ລາວ ແລ້ວບັດໃຫ້ລາວຍ່າງຜ່ານກ້ອງ. ມາພີ້ນາງ ມານັ່ງນີ້ ຂ້ອຍຊິຈ້າງໃຫ້ມານັ່ງນີ້. ນາຍອີກມາຈ້າ. ມາເລັວ. ນາຍເຂົາອົດໜ້ອຍຕິ ໄປຢູ່. ມາພີ້. ອົດໜ້ອຍ ເຂົາເລີຍອົດໜ້ອຍຕິ ເອົາ. ເອີຍ ນັ່ງອັດແຕ່ແມ່ກັບລູກກໍໄດ້ ເບິ່ງເອົາບາດນະ. ບໍ່ໝົດ ເອົາໄມ້ໃຫ້ຕິດລາວນີ້ ດູວ່າຊິນະ. ອ່ະ ຕິດທີ່ນີ້ທີ່ເສື້ອລາວເຈົ້ານະ. ຂໍອະນຸຍາດເດີນ້ອງລະ. ຂໍອະນຸຍາດຕິດລາວນະ. ບໍ່ເຮັດເປັນ ເອີ້ນນ້ອງມານັ່ງຕັນກ້ອງ ເບົາລິ ໄປຢູ່ແຕ່ລາວແລ້ວພັດ. ອຶ້ງຂະໜາດເລີຍ ເອົາເປັນເສີຍເນາະ. ພໍ່ແພດອຶ້ງບໍ່? ມານັ່ງຕັກຂ້ອຍພີ້ ຂ້ອຍຊິໃຫ້ 20,000 ມາ. ເອີ ໄວ້ທີນີ້ ຂໍເດີ ນີ້ເພິ່ນຂໍ ຂ້ອຍຊິເອົາເມືອເປັນລູກຂ້ອຍເລີຍນີ້ ເປັນໝູ່ລູກຂ້ອຍນີ້ໄປ. ໄກ່ ໄກ່ຄືນົກເຂົາແທ້. ບໍ່ໄປວະ? ນີ້ນະ. ແມ່ນ. ສົມມຸດມີຄົນຢາກໄດ້ມັດແຂນນີ້ຊິໃຫ້ບໍ່? ມັດແຂນເອົາໄປລ້ຽງ ລູກເຮົານີ້. ບໍ່ແລ້ວ. ບໍ່ໃຫ້ເນາະ. ບໍ່ໃຫ້ແລ້ວ. ທຸກກໍຢູ່ນຳເຮົາເນາະ. ທຸກນີ້ຢາຢູ່ນຳເຮົາ. ເອີ ຢູ່ນຳເຮົາ ເຮົາກໍຢູ່ນຳເຮົາ. ທຸກນີ້ຢາ ມັນໃຫຍ່ແລ້ວ. ເຂົາກໍຫາກິນເປັນແລ້ວບັດມັນໃຫຍ່ເນາະ. ມັນໃຫຍ່ແລ້ວຫາກິນເອງ. ມີອີ່ຫຼີເລື່ອງຈິງເນາະນີ້. ເລື່ອງຈິງຜ່ານຈໍ. ຊີວິດຄົນນ້ອຍເອົາຜົວແລ້ວພັດມີລູກສາມ. ເອີ ອີກອາຍຸມາກແລ້ວ ເອົາອີກ ອີກ. ເອົ້າ ຄ່ຳບໍ່ຜົວເຈົ້າມາ? ຄ່ຳ. ມືດບໍ່ເນາະ? ມືດ. ຫຼືວ່າ 4-5 ໂມງນີ້ຈະຊິຖ້າ. ແລ້ວລາວໄປແບບໃດ ຜົວເຈົ້າບໍ່ມີລົດມີລາງ? ໄປນຳພໍ່ບ້ານຫັ້ນແລ້ວ ພໍ່ບ້ານວຽງໄຊ. ພໍ່ບ້ານພາໄປເຮັດງານ. ແມ່ນ. ໄປນຳພໍ່ບ້ານ. ແມ່ນ. ຈຸດວັດ ໂອ້ຍ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າສຸດໆແລ້ວ ເຂດນີ້ກໍພໍສົມຄວນ ວ່າຊັ້ນສາ ພໍສົມຄວນອີ່ຫຼີ. ອ້າວ ອີກອັນຍັງອ້າວຈ້ະ. ອຶ້ງເລີຍເນາະ ພໍ່ລູກເພັດ. ອຶ້ງເລີຍ ຂ້ອຍຖາມຕໍ່ ຈັກຊິຖາມແນວໃດ. ໂອ້ຍ ອຶ້ງເລີຍຊີວິດ. ມາເຫັນຕົວຈິງສຽງຈິງແລ້ວ ແຕ່ເກົ່າກໍເຄີຍເຫັນແຕ່ໃນຄລິບ. ເອົ້າ ບ່າວຈ້ອຍ Channel ເອົາລົງເນາະ. ນີ້ແຫຼະ ພໍ່ລູກເພັດ. ໂດຍ ກິນແຕ່ກັບເຄືອເຂົ້າໜັກໜ່ວງ. ໂອເຄ. ຮ້ານຄ້າກໍໄກເດ້ ຖ້າວ່າໄປຊື້ນູ້ນຊື້ນີ້ກັນເນາະ. ໄປຊື້ຢູ່ໃສນ້ອງລະ? ອະນາຄົດບໍ່ມີໂອກາດຊິໄດ້ເຮືອນໄດ້ຊານນຳໝູ່ແລ້ວເນາະນ້ອງລະ ຫາເງິນໄດ້ມື້ລະແສນ ຫຼື 50,000 ກີບນີ້. ຢາກໄດ້ເຮືອນຄືໝູ່ຢູ່ບໍ່ເນາະ? ຢາກໄດ້ແຫຼະ ຄືໝູ່ ພໍໄດ້ໃຫ້ລູກໃຫ້ເຕົ້າຢູ່. ຄິດວ່າຊິໄດ້ຢູ່ບໍ່ຊານນະ? ໄດ້ຢູ່ເນາະ. ໄດ້. ຮະ? ມັນບໍ່ໄດ້ແລ້ວ. ບໍ່ໄດ້ແລ້ວ. ບັດເຮືອນມື້ໃດມື້ໜຶ່ງມັນຕ້ອງລົ້ມ ເຮືອນເຊຊ່ຳນີ້ເນາະ. ມັນຊິດົມ ເອີ ມັນດົມ. ແລ້ວເຈົ້າຊິໄປຢູ່ໃສບາດນີ້? ຢູ່ນີ້ແຫຼະ. ບໍ່ຫາຄ້ຳຈັ່ງນີ້ ໃຫ້ເຈົ້າຕັດ ຜົວເຈົ້ານັ້ນຕັດຈ້າຍມາຕີໃສ່ຄ້ຳໄວ້ນຳແດ່. ເດືອນ 9 ເດືອນ 10 ຝົນລິນນີ້ ດິນບວມ ດິນບວມ ດິນລົ້ມ ແລ້ວມັນລົ້ມໄດ໋ ມັນເຊແຮງແລ້ວເນາະ. ແມ່ນ. ພາລູກນອນຢູ່ເທິງນີ້ ໂອ້ຍ ອັນຕະລາຍແທ້ນີ້. ເອີ ຫຼ້ານ້ອຍ. ຢູ່ກັບຜົວນີ້ ເຄີຍມີບໍ່ນ້ອງລອຍ ເທື່ອອົດເຂົ້າອົດນ້ຳ? ອົດ ມັນບໍ່ມີ. ອົດ ມັນບໍ່ມີ ເຄີຍອົດເນາະ. ອົດເອົາ. ນ້ຳກິນເຈົ້າເອົາມາແຕ່ໃສລູກກິນນະ? ນ້ຳກິນ ໂຕ່ງເອົາ. ໂຕ່ງເອົາ. ໂຕ່ງເອົາເດ້. ໂຕ່ງເອົາສັງກະສີເຂົ້າຂີ້ໝ້ຽງອັນນີ້. ແມ່ນ. ໂຕ ພໍ່ລູກແຝດເດ້ ອຶ້ງອີກບໍ່ ອັນນີ້ກໍໄດ້. ອຶ້ງອີກ. ເດີ. ໃນເມື່ອເປັນແບບນີ້ແລ້ວນີ້ ທາງເຮົາກໍເວົ້າແບບນີ້ເນາະ. ໂດຍ. ຢາກໃຫ້ທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນມີຢູ່ມີກິນ ມີເງິນມີຄຳແລ້ວນະ ໄດ້ເບິ່ງເອັນດູນ້ອງແດ່ເນາະ ພໍໄດ້ໃຫ້ນ້ອງໄດ້ມີເຂົ້າມີນ້ຳກິນ ຫຼືວ່າແນວໃດກໍແລ້ວແຕ່ ແລ້ວແຕ່ຜູ້ໃຫຍ່ເພິ່ນສົງສານເນາະ. ໂດຍ. ມາເຫັນແລ້ວນ້ຳຕາຈົນກ້າມເບົ້າ ຂ້ອຍກໍໄດ້ອີ່ຕົນ. ສາເຫດທີ່ເຈົ້າຈ່ອຍຜອມນີ້ ບໍ່ແມ່ນເນາະ ກິນຜິດກຳນະ ຫຼືແບບໃດ? ຜິດ. ຜິດກຳ. ກິນແກງໜໍ່ໄມ້ກໍຜິດ. ທັງຂາດສານອາຫານ ທັງຜິດກຳເນາະ ລູກກິນນົມພ້ອມ. ລູກກິນນົມ. ຄົບຊຸດ. ສາລະພັດ. ຊື້ໃຫ້ນົມອີກອັນນີ້. ຮະ? ຜົວຫັ້ນ ວ່າບໍ່ມີເງິນ ຊິເຮັດແນວໃດ? ຢາກຊື້ນົມມາເສີມລູກນີ້. ແມ່ນ. ໂອ້. ໃຫ້ມັນກິນນົມ ມາໃຫ້ກິນນົມແມ່. ບໍ່ໃຫ້ກິນນົມແມ່. ຈ່ອຍ. ແມ່ນຄວາມລາວຫັ້ນແຫຼະ ຄັນກິນນົມແມ່ ແມ່ລະຈ່ອຍແຮງນະ. ຈ່ອຍ. ຄັນບໍ່ໃຫ້ ນົມຜົງ. ເອີ. ນີ້ ອາໄລວັນເພັງກິນນົມແມ່. ຢ່າບຸກ. ກິນນົມແມ່. ເວົ້າບໍ່ຟັງຂະໜາດ. ໂອ້ຍ. ນີ້ລະ ຢ່າບຸກເດີບາດນີ້. ອ້າວ ບໍ່ໄດ້ຟັງຄົນນ້ອຍເນາະ ພໍດີໄວຊົນເນາະ. ເດີ. ນ້ອງວັນເພັງ. ຖືໄວ້ ຖືໄວ້ນ້ອງ. ຜູ້ນ້ອຍນີ້ໄດ້ຊື່ແນວໃດນີ້? ບໍ່ໄດ້ຕັ້ງຊື່. ບໍ່ມີຊື່ເລີຍ. ຍັງ. ນ້ອງວັນເພັງຜູ້ນັ້ນນະ. ທັນໄດ້ຕັ້ງຊື່. ອ້າວ ເປີດພຸງອ້າງຫຍັງບັດນີ້? ບໍ່ມີຊື່ເລີຍຄົນນ້ອຍນີ້ເນາະ. ຍັງ. ເອົາແລ້ວ ມີຜູ້ຫຼັກຜູ້ໃຫຍ່ ຫຼືວ່າ FC ຢາກຕັ້ງຊື່ໃຫ້ນ້ອງກໍຕັ້ງເດີເນາະ. ແມ່ນ. ໂອ້ຍ. ຊື່ແນວໃດ? ຜົວເຈົ້າຊື່ຈັ່ງໃດ? ອ້າຍເກິ່ງ. ອ້າຍເກິ່ງ. ຜົວຊື່ເກິ່ງ ແມ່ຊື່ຫຼອຍ ລູກນີ້ຊື່ ວັນເພັງ. ວັນເພັງ ຜູ້ໃຫຍ່ ຜູ້ຫຼ້ານີ້ຊິຊື່ຫຍັງເດ້ເນາະ? ຍັງບໍ່ມີຊື່. ຕ້ອງໃຫ້ FC ຕັ້ງໃຫ້. ຜູ້ຫຼັກຜູ້ໃຫຍ່ເພິ່ນຢາກຕັ້ງໃຫ້ກໍລອງຄອມເມັນມາເນາະ. ເວລາເຈົ້າຄອດລູກເຈົ້າກໍໄດ້ຢູ່ໝໍກຳຢູ່ບໍ່? ບໍ່. ບໍ່ໄດ້ຢູ່ເລີຍ. ເອົ້າ ໄດ້ລູກແລ້ວຢູ່ໃຊ້ຊີວິດປົກກະຕິເລີຍ. ປົກກະຕິ. ເອີ. ຢູ່ໃນໃສຊະ? ຢູ່ເຮືອນ. ຢູ່ນີ້ແຫຼະ? ແມ່ນ. ໂອ້ ອັນນີ້ຍັງຕົ້ມນ້ຳກິນຢູ່ ນ້ຳກຳບໍ່ນີ້? ນ້ຳກຳແລ້ວ. ອ້າວ. ນ້ຳກິນແລ້ວ. ເອີ. ຜິດກຳຫັ້ນແຫຼະ. ກິນດີຜິດກຳເນາະ. ກິນແລ້ວມັນເປັນນ້ອຍໆ ມັນເປັນທີ່ຈັກ. ເອີ. ຈັງແລ້ວລຸກບໍ່ໄດ້ ໜັກກວ່າຕົນກວ່າໂຕ ນີ້ໜັກຫົວໜັກຫາ ວິນຫົວວິນຫາ. ໂອ້. ມັນກິນແລ້ວ ໂອ້ຍ ລຸກບໍ່ໄດ້. ແພງຢູ່ບໍ່ນ້ອງນະ ອີລູກຫຼານນະ? ແພງ. ຮະ? ແຕ່ພີ່ນ້ອງ ຢ່າງນ້ອຍ. ເອີ ອຸກໃຈເດ້ເນາະ ພໍ່ລູກແພດ. ແມ່ນ. ນ້ອງວັນເພັງ ໃຊ້ຊີວິດແບບນີ້ກໍມີສະຖານະການມັນບັງຄັບອີ່ຫຼີຄົນນີ້ເນາະ. ແມ່ນ. ໄປຫຼາຍບ່ອນເຫັນຫຼາຍແບບ. ຫຼາຍບ່ອນເຫັນຫຼາຍແບບ ບ່າວບອດເດ້. ຊ່າງເປັນອີ່ຫຼີນີ້ເນາະ ພໍ່ລູກແພດ. ເອົາລະ ປໍຕິລະຍັງມາກ່ອນ ແນວຕິລະບອນງອນແລ້ວເດີ ແນວລະ ໂອເຄ ເອົາ ເອົາ ພໍ່ແພດສຳພາດຕໍ່ນະ ຂ້ອຍຊິ ອຶ້ງເລີຍບໍ່? ຣີວິວ. ໂອ້ ພີ່ນ້ອງ ອຸ້ມນ້ອງກໍໄດ້ ນ້ອຍໆກໍໄດ້. ຜິດກຳ ມີນີ້ຢ້ານຜິດກຳເນາະ. ນີ້ກິນບັກຂາມນີ້ ຮະ? ກິນກັບເຂົ້າ. ກິນບັກຂາມກັບເຂົ້າ. ຂາມດິບນີ້. ແມ່ນ. ເຈົ້າຊ່າງເຮັດເນາະ. ຕຳແຈ່ວລະກິນບັກຂາມກັບເຂົ້າ. ກິນກັບເຂົ້າ ກິນໄດ້ບໍ່ອີ່ມ. ໂອ້ ກິນແນວໃດກໍບໍ່ອີ່ມ. ບໍ່ອີ່ມ ບໍ່ມີຂອງກິນມີຢາ. ໂອ້ຍ ພີ່ນ້ອງເອີຍ ໄປຖ້າ ຊີວິດນີ້ພີ່ນ້ອງເອີຍ ໂອ້ ເປັນຕາອີ່ຕົນອີ່ຫຼີພີ່ນ້ອງເນາະ. ເຮັດຈັ່ງໃດ ຄົນເຮົາເລືອກເກີດບໍ່ໄດ້. ເຮືອນຊານກັບພວກພີ່ນ້ອງ ໂຕ່ງນ້ຳນີ້ແຫຼະກິນພີ່ນ້ອງເອີຍເນາະ. ໜັກໜ່ວງເດີພີ່ນ້ອງເອີຍເນາະ. ວອນຜູ້ຫຼັກຜູ້ໃຫຍ່ຊ່ອຍຄອບຄົວນ້ອງເພິ່ນແດ່ເດີພີ່ນ້ອງເອີຍເນາະ. ຊ່ອຍໄດ້ສ່ຳໃດກໍຊ່ອຍນ້ອງເພິ່ນແດ່ພີ່ນ້ອງເນາະ. ໂອ້ຍ ພຸ້ນ ຈັກຊິລົ້ມມື້ໃດເຮືອນຊານກໍໄດ້. ໂອ້ ໜັກໜ່ວງ ໜັກໜ່ວງພີ່ນ້ອງເອີຍ ເຫັນແລ້ວກໍໄດ້ຫົດຫູ່ໃຈ ມາເຫັນສຸດໆອີ່ຫຼີພີ່ນ້ອງ. ເອົາ ພີ່ນ້ອງ ຝາກຕິດຕາມ ແລະ ກົດໄລ້ກົດແຊແດ່ເດີພີ່ນ້ອງເນາະ ເປັນກຳລັງໃຈແດ່ພີ່ນ້ອງເອີຍເນາະ. ສູ້ໆ ຫຼືວ່າຜູ້ຫຼັກຜູ້ໃຫຍ່ ຫຼືວ່າ FC ທ່ານໃດຢາກຊ່ວຍກໍຕິດຕໍ່ຫາພໍ່ນ້ອງແຝດໄດ້ ພໍ່ນ້ອງແຝດກໍຍິນດີເປັນສະພານບຸນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພໍ່ແມ່ພີ່ນ້ອງ.